ສະບາຍດີ ສະບາຍດີພີ່ນ້ອງ ມື້ນີ້ກະຊິຮອດມື້ເອົາລົງແລ້ວພີ່ນ້ອງ ເອົາລົງປ່າ. ສາວແພງ ຍາຍອ້ວນກຳລັງເຮັດກັບເຂົ້າ. ພາກັນເຮັດຫຍັງກິນ? ນາງງາມໆເດ້ ສະບາຍດີ. ມັນຕ້ອງຄຶກຄັກແດ່ເນາະ ນັ່ງໃຫ້ມັນເຕັມທີ່. ບໍ່ມີເດ້ເຈົ້າ ມີເຈົ້າ. ໂອ້ຍ ຍາຍອ້ວນ ອັນນີ້ກໍເອົາເພື່ອຫຼານມານະ ເປັນຖົງນ້ອຍນະຫັ້ນນະ. ເອົາຕິວ ກູຊິໄປໃສ່ດາກນະ. ເຮັດຂອງຢູ່ຂອງກິນພີ່ນ້ອງ. ໃສ່ເລີຍເດ້ ເອົາໃຫ້ມັນບໍ່ມີບໍ່ເອົາມືນະ ສາລາວກັນນີ້ເດ້ ຖົງຢາງໃສ່ ຖົງຢາງໃສ່. ສາວແພງ ຍາຍອ້ວນ ພາກັນເຮັດກັບເຂົ້າກັບນ້ຳພີ່ນ້ອງເອີຍ ຊ່ອຍກັນ. ອັນນີ້ເປັນມື້ເອົາລົງພີ່ນ້ອງ. ສັນລະເສີນເນາະ ຖືວ່າຍົກເນາະ ໃຫ້ໄດ້ພັນໂທພັນຕີໄປເນາະ ກໍຖືວ່າທີ່ຖານໃນສະຫຼະມີຄ່າ ແຕ່ກໍວ່າລວມແລ້ວວັນທີ 1 ຍັງສະຫຼະມາ ເພິ່ນວ່າ ອັນນີ້ຖືວ່າເນາະ ກໍຖືວ່າຂ້າພະເຈົ້າກໍໃນນາມຕາງໜ້າເຈົ້າພາບ ເຈົ້າພາບກໍບໍ່ມີຫຍັງເນາະ ຂໍເປັນໄປແກ່ບັນດາທຸກຄົນເນາະ. ຈັກໜ້ອຍນີ້ ເພາະວ່າໃກ້ຊິງອກເຂົ້ານີ້ແຫຼະ ງອກເຂົ້າແລ້ວເອົາມາໂລດເດີ ຕົບມື ຂ້ອຍຊິໃຫ້ເຈົ້າ. ພັນຕີທຸກບັນດາ ເອົາເປັນນ້ອງຊາຍຜູ້ຂ້າພີ່ນ້ອງຜູ້ນີ້ ຄືວ່າ ໂອ້ຍ ເພິ່ນກໍໄດ້ 10 ປີລຳ 20 ປີລຳ ຈຶ່ງເຫັນອົງພະຍາມັງ ເພິ່ນວ່າ ເພິ່ນກໍມາເລື້ອຍໆຢູ່ເນາະ ກະຫຼົງ ເພິ່ນວ່າ ນະຄອນໄກສອນພົມວິຫານ ປັດຈຸບັນນີ້ກໍໄດ້ສ້າງຄອບຄົວທີ່ບ້ານທ່າດ່ານ ເມືອງໄຊພູທອງເນາະ ອາດຈະເນາະ ຮ່ວມພະເຈົ້າສາມັກຄີເດີເນາະ ບັນດາ ປກສ ກສ ເຮົາ ຫຼືວ່າການນຳທາງຮັບຜິດຊອບເຂດເຮົາ ເປັນນ້ຳເຢັນໆກໍມານຳມາບໍລິການເລື່ອງເຮົາເດີ ກາກຽມເນາະ ຖືວ່າອີງໃສ່ວຽກງານ ກາກຽມພີ່ນ້ອງ. ມື້ນີ້ເປັນມື້ເອົາສົບລົງ ຈະໄດ້ກັບເມືອເນາະ ອັນນີ້ກໍຕາມອັດທະຍາໄສຂອງເພິ່ນເນາະ ຖືວ່າມື້ນີ້ກໍເປັນມື້ວັນພັກຜ່ອນແດ່ ເພິ່ນກໍຂໍໂທດຂໍອະໄພມາຍັງບັນດາການນຳການຈັດຕັ້ງເນາະ ທີ່ວ່າໄດ້ມາບໍ່ຄົບ ແຕ່ຊ່ຳນີ້ກໍຖືວ່າພວກເຮົານີ້ກໍຖືວ່າດີແລ້ວ ພີ່ນ້ອງທີ່ວ່າເພິ່ນບໍ່ມາ ບໍ່ຖືວ່າຂອບໃຈອີກເນາະ. ເອົາເຊີນນັ່ງໄປເດີ ທາງໜ່ວຍງານເຮົາກໍນັ່ງນຳກັນເນາະ ປກສ ກສ ພໍ່ຊີໂນເຮົາ ຮັບຜິດຊອບວຽກງານພາຍໃນບ້ານເຮົາເນາະ ເພື່ອຄວາມຂອບໃຈອີກເທື່ອໜຶ່ງ. ບັນຍາກາດພີ່ນ້ອງ ຕອນນີ້ກຳລັງຊິຍໍເຂົ້າທ່ຽງໃຫ້ພະນັກງານ ມາໄດ້ ຢາສູບຕົກແລ້ວ ພະນັກງານປ້ອງກັນຄວາມສະຫງົບແລ້ວພີ່ນ້ອງ. ໝົດແລ້ວຕິ ຢາສູບ ຢາບໍ່ທັນໄດ້ສູບໃດ ຢາບໍ່ທັນໄດ້ສູບແລ້ວ ຢາສູບແລ້ວ ແລະ ລັກແລ່ນຕອນໃດວະ? ຕອນບ່າຍນີ້ຄັບ ເອົາສົບລົງພີ່ນ້ອງເອີຍ. ປ້າເມົາ ປ້າເມົາຫາກໍມາແຕ່ວຽກພີ່ນ້ອງ ບໍ່ຈັກງານດອງ ຫຼາຍງານໂພດ. ໄປ ໄປ ຂະນັງ ໂອ້ ບັນຍາກາດຄັບ ແບບນີ້ແຫຼະພີ່ນ້ອງ. ນີ້ຊິເປັນພະນັກງານປ້ອງກັນຄວາມສະຫງົບເຂດພີ່ນ້ອງ ຫຼືວ່າກອງຫຼອນຕຳຫຼວດບ້ານເອງພີ່ນ້ອງ. ຕອນນີ້ລໍແຕ່ຕອນບ່າຍພີ່ນ້ອງ ດຽວກະມີຍາພໍ່ ມົນຍາພໍ່ມາສວດ ແລ້ວກະຊິໄດ້ເຄື່ອນຍ້າຍສົບລົງປ່າ. ຕຽມຍໍເຂົ້າຍໍນ້ຳພີ່ນ້ອງ ກິນເຂົ້າກິນນ້ຳແລ້ວ ແລ້ວກະຍໍແຂກຍໍຄົນແລ້ວ ກະທຳພິທີຕາມສາສະໜາ ແລ້ວກະເອົາລົງປ່າໄດ້ພີ່ນ້ອງ. ເຈ້ຕູ້ເຢັນ ສາວແພງ ຍາຍອ້ວນ ຢູ່ເຮືອນຄົວພຸ້ນພີ່ນ້ອງ ພາກັນເຮັດຢູ່ເຮັດກິນຢູ່. ຕຽມຍໍເຂົ້າຍໍນ້ຳພີ່ນ້ອງ ບາດນີ້. ມາແລ້ວ ຍໍເຂົ້າແລ້ວພີ່ນ້ອງ ຍໍເຂົ້າໃຫ້ພະນັກງານປ້ອງກັນຄວາມສະຫງົບ ແຂວງສະຫວັນນະເຂດນີ້ແຫຼະພີ່ນ້ອງ ຫຼືວ່າຕຳຫຼວດບ້ານກອງຫຼອນ ບ້ານບໍ່ແພງ ຫ້ອງໃນນີ້ ເພາະວ່າອາວເພິ່ນກະເປັນກອງຫຼອນເດ້ພີ່ນ້ອງ ເປັນ ຈັກຊິເວົ້າແນວໃດລະພີ່ນ້ອງ ເວົ້າບໍ່ຖືກລະບາດນີ້. ໄປກັນເດີເນາະ ເປັນເຂົ້າເປັນພາບັນຍາກາດ ພາກັນຊ່ວຍກັນເນາະ ມາພີ່ນ້ອງເນາະ ກະມື້ນີ້ກະຖືວ່າມາກິນເຂົ້າສາມັກຄີນຳກັນເນາະ ມີຫຍັງກະແມ່ນກະກຽມເດີ ທາງເຮືອນຄົວເຮົາ ຖືວ່າແຂກ ບັນດາແຂກພວກເຮົານີ້ກະ ມື້ນີ້ກະມີຫຼາຍງານແດ່ເນາະ ມີທັງງານຢູ່ເຮືອນດອງແດ່ເນາະ ກະຖືວ່າເຮືອນດອງເຮົາ ເຮືອນດອງເຮົານີ້ກະຊິແລ້ວແລ້ວແຫຼະ ທາງເພນເຮົາກະແມ່ນກະກຽມຄືກັນເດີ ໂຕນັ້ນກະສຳຄັນພີ່ນ້ອງເນາະ. ໂອເຄພີ່ນ້ອງ ບ່າວແພງຂໍປິດຄລິບເດີ ຝາກກົດໄລກົດແຊ ກົດຕິດຕາມໃຫ້ແດ່ພີ່ນ້ອງ ລໍເບິ່ງຄລິບຕໍ່ໄປ. ມື້ນີ້ຊິໄດ້ໄປສົ່ງສະການເພິ່ນເປັນຄັ້ງສຸດທ້າຍແລ້ວພີ່ນ້ອງ ແລ້ວພິທີນີ້ກະຊິໄດ້ບາຍໆ ນີ້ກະເອົາລົງປ່າເລີຍ.